ທ່ານນາຍົກລັດຖະມົນຕີລົງຢ້ຽມຢາມ ແລະ ເຮັດວຽກຢູ່ຈຸດສຸມຜາສັງ ເມືອງເຟືອງ ແຂວງວຽງຈັນ, ເຊິ່ງເປັນຈຸດສຸມໜຶ່ງທີ່ຫາກໍໄດ້ຖືກຮັບຮອງເປັນຕົວເມືອງນ້ອຍໃນຊົນນະບົດໃນຕົ້ນປີ 2024 ຜ່ານມາ. ວັນທີ 18 ມິຖຸນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງຢ້ຽມຢາມ ແລະ ເຮັດວຽກຢູ່ຈຸດສຸມຜາສັງ ເມືອງເຟືອງ ແຂວງວຽງຈັນ, ໃຫ້ການຕ້ອນຮັບໂດຍທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ມີເຈົ້າເມືອງເມືອງເຟືອງ, ການນຳພັກລັດຈາກສູນກາງ, ຂັ້ນແຂວງ, ເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ອາດ ວິໄລພົນ ປະທານກວດກາພັກລັດເມືອງເຟືອງ ໄດ້ຕາງໜ້າຂຶ້ນລາຍງານສະພາບລວມຂອງຕົວເມືອງນ້ອຍຜາສັງ ເມືອງເຟືອງວ່າ, ຈຸດສຸມຜາສັງແມ່ນໜຶ່ງໃນຈຸດສຸມພັດທະນາຂອງແຂວງວຽງຈັນ ໄດ້ຖືກຮັບຮອງເປັນຕົວເມືອງນ້ອຍໃນຊົນນະບົດໃນຄັ້ງວັນທີ 5 ມັງກອນ 2024 ມີ 10 ບ້ານຂຶ້ນກັບ 156 ໜ່ວຍສາມັກຄີ 2,415 ຄອບຄົວ, ມີພົນລະເມືອງ 14,265 ຄົນ, ຍິງ 7,049 ຄົນ, ມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າໄຕ, ເຜົ່າກຶມມຸ, ເຜົ່າມົ້ງ ແລະ ເຜົ່າອິວມ້ຽນ. ປະຊາຊົນສ່ວນຫຼາຍຖືເອົາການປູກຝັງ, ລ້ຽງສັດ ທີ່ພົ້ນເດັ່ນແມ່ນການປູກເຂົ້າ, ໝາກເດືອຍ, ຢາງພາລາ, ລ້ຽງໄກ່ໄຂ່ ແລະ ສັດໃຫຍ່. ສະເລ່ຍເຂົ້າເປືອກຕໍ່ຫົວຄົນໄດ້ 900 ກວ່າກິໂລຕໍ່ປີ. ປັດຈຸບັນຍັງມີຄອບຄົວບໍ່ພົ້ນທຸກ ທຸກຍາກຈຳນວນ 112 ຄອບຄົວ. ໂອກາດນີ້ ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ພໍ່ແມ່ປະຊາຊົນທຸກຄົນ ຈົ່ງສືບຕໍ່ຮັກສາມູນເຊື້ອດຸໝັ່ນຂະຫຍັນພຽນຂອງຕົນໃນການປູກຝັງລ້ຽງສັດ ຕາມທ່າແຮງທີ່ຕົນມີ, ປູກໃຫ້ຫຼາຍໃຫ້ກຸ້ມກິນ, ສ່ວນທີ່ເຫຼືອກໍສົ່ງອອກຈຳໜ່າຍ ເພື່ອເປັນສິນຄ້າສ້າງລາຍຮັບໃຫ້ແກ່ຄອບຄົວ, ໃຫ້ມີຢູ່ມີກິນ, ກ້າວໄປເຖິງການພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ພ້ອມນີ້ ການຈັດຕັ້ງທີ່ກ່ຽວຂ້ອງກໍຕ້ອງໃຫ້ການສະໜັບສະໜູນໃນການຄົ້ນຫາແຫຼ່ງທຶນຮອນ, ເງິນກູ້ດອກເບ້ຍຕ່ຳ ສະໜອງໃຫ້ແກ່ເຂົາເຈົ້າອີກ. ສຳລັບການຈັດງານບຸນປະເພນີຂອງເຜົ່າຕ່າງໆ ກໍຕ້ອງຢູ່ບົນພື້ນຖານຄວາມປະຢັດມັດທະຍັດຕາມຄວາມເໝາະສົມ. ໂອກາດທີ່ມາຢ້ຽມຢາມໃນຄັ້ງນີ້ ທ່ານນາຍົກລັດຖະມົນຕີໄດ້ນຳເອົາອຸປະກອນເຄື່ອງໃຊ້ຫ້ອງການມາມອບໃຫ້ແກ່ຈຸດສຸມຜາສັງອີກດ້ວຍ.